ລົດພ່ວງຕຳລົດຈັກເສຍຊີວິດຄາທີ່ໜຶ່ງລາຍ. ໃນວັນທີ 14 ສິງຫາ 2025 ເວລາປະມານ 21 ໂມງ 00 ໜ່ວຍກູ້ໄພຊ່ວຍເຫຼືອປະຊາຊົນໄດ້ຮັບແຈ້ງເຫດຜ່ານເບີໂທສຸກເສີນ 020-5432-63636 ວ່າມີອຸບັດຕິເຫດລົດພ່ວງຕຳລົດຈັກ. ຈຸດເກີດເຫດຢູ່ບ້ານໜອງບົວທອງ ເມືອງປາກງື່ມ ນະຄອນຫຼວງວຽງຈັນ. ເມື່ອທີມງານໜ່ວຍກູ້ໄພຊ່ວຍເຫຼືອປະຊາຊົນອອກກວດສອບສະຖານທີ່ເກີດເຫດ ຕາມທີ່ໄດ້ແຈ້ງ ພົບລົດພ່ວງຕຳກັບລົດຈັກ. ໃນຈຸດເກີດເຫດມີຜູ້ເສຍຊີວິດຄາທີ່ໜຶ່ງລາຍ ເປັນເພດຊາຍ ຢູ່ບ້ານດອນຊ້າງໄພ ເມືອງປາກງື່ມ ນະຄອນຫຼວງວຽງຈັນ. ເບື້ອງຕົ້ນແມ່ນໜ່ວຍກູ້ໄພໃຫ້ຮູ້ວ່າຜູ້ເສຍຊີວິດນີ້ໄດ້ຢືມລົດໝູ່ມາຂີ່. ດັ່ງນັ້ນໜ່ວຍກູ້ໄພຊ່ວຍເຫຼືອປະຊາຊົນຈຶ່ງໄດ້ປະສານຫາເຈົ້າໜ້າທີ່ຈະລາຈອນຂອງເມືອງ ແລະ ນະຄອນຫຼວງວຽງຈັນ ລົງເກັບຂໍ້ມູນ ພ້ອມທັງຫໍ່ມ້ຽນຮ່າງຜູ້ເສຍຊີວິດ ແລ້ວນຳສົ່ງຍາດພີ່ນ້ອງເພື່ອເຮັດພິທີທາງສາສະໜານັ້ນເອງ. ຂອບໃຈຂ່າວຈາກໜ່ວຍກູ້ໄພຊ່ວຍເຫຼືອປະຊາຊົນ. ມາຕິດຕາມອີກໜຶ່ງຂ່າວນັ້ນເອງ ກໍຄືເປັນລົດໃຫຍ່ເສຍຫຼັກຕຳລົດຈັກຈອດຢູ່ແຄມທາງ 18 ຄັນ. ອີງຕາມການລາຍງານຂອງໜ່ວຍກູ້ໄພຊ່ວຍເຫຼືອ ແລະ ບັນເທົາທຸກນະຄອນຫຼວງວຽງຈັນ ໃນວັນທີ 14 ສິງຫາ 2025 ເວລາປະມານ 2 ໂມງ 20 ນາທີ ເກີດເຫດລົດໃຫຍ່ເສຍຫຼັກຕຳໃສ່ລົດຈັກ 18 ຄັນ ຢູ່ທີ່ບ້ານດົງສະຫວາດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕາມການລາຍງານເບື້ອງຕົ້ນ ພົບເຫັນຜູ້ບາດເຈັບໜຶ່ງຄົນ ເປັນເພດຊາຍ ອາຍຸ 26 ປີ ອາຊີບພະນັກງານ ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ອາການເບື້ອງຕົ້ນແມ່ນມີບາດແຜເລັກນ້ອຍ. ເຈົ້າໜ້າທີ່ກູ້ໄພຈຶ່ງໄດ້ປະຖົມພະຍາບານຂັ້ນເບື້ອງຕົ້ນ, ແຕ່ວ່າຄົນເຈັບບໍ່ປະສົງໄປທີ່ໂຮງໝໍນັ້ນເອງ. ຂອບໃຈຂ່າວຈາກ Lao Security News. ແລະ ພ້ອມດຽວກັນນັ້ນ ມາຕິດຕາມກັນທີ່ແຂວງບໍ່ແກ້ວ ທີ່ວ່າໄດ້ມີການກຽມພ້ອມຮັບຮອງຄ່າຍເກົ່າຝຣັ່ງ ຖືວ່າເປັນມໍລະດົກແຫ່ງຊາດລະດັບທ້ອງຖິ່ນ. ພິທີແມ່ນຈະໄດ້ຈັດຂຶ້ນໃນວັນທີ 19 ສິງຫາ 2025 ຢູ່ທີ່ບ້ານໃຫຍ່ຫ້ວຍຊາຍເໜືອ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ອີງຕາມເອກະສານປະຫວັດຄວາມເປັນມາຂອງບ້ານຫ້ວຍຊາຍ ທີ່ເຈົ້າຟ້າຂຸນຈິງ ໄດ້ຂຽນໄວ້ໃນຫົວຂໍ້ ຝຣັ່ງເຂົ້າເມືອງ. ມາເຖິງປີ ຄ.ສ. 1900 ຝຣັ່ງໄດ້ສ້າງຕັ້ງຄ້າຍແບບຖາວອນ, ມີເນື້ອທີ່ທັງໝົດຢູ່ທີ່ 10,154 ຕາແມັດ, ມີກຳແພງອ້ອມຮອບ, ມີປ້ອມຍາມສັງເກດການສອງປ້ອມ ສູງປະມານ 15 ແມັດ. ຢູ່ໃຕ້ດິນຂອງຄ້າຍໄດ້ສ້າງຂຸມຂອງສອດຫາກັນ ແລະ ຂຸມຂອງຫຼົບໄພສອງດ້ານ, ຂຸມມໍລະກົດສອງບ່ອນ ກໍຄືດ້ານຕາເວັນອອກ ແລະ ດ້ານຕາເວັນຕົກ. ອ້ອມກຳແພງເຈາະຮູໄວ້ສຳລັບຍິງປືນຕໍ່ສູ້ກັບຂ້າເສິກ. ດ້ານໜ້າປະຕູເຂົ້າຈະມີປືນກົນໜັກຕັ້ງຢູ່ສອງຂ້າງ. ພາຍຫຼັງປະເທດລາວໄດ້ປະກາດເອກະລາດຈາກຝຣັ່ງໃນປີ 1954 ກອງທັບລາຊະອານາຈັກລາວໄດ້ນຳໃຊ້ຄ້າຍແຫ່ງນີ້ຈົນເຖິງປີ 1975. ຫຼັງຈາກນັ້ນເປັນຕົ້ນມາ, ຄ້າຍທະຫານດັ່ງກ່າວແມ່ນຢູ່ໃນຄວາມຮັບຜິດຊອບຂອງກອງທັບປະຊາຊົນປະຕິວັດລາວ, ຈົນມາເຖິງໄລຍະບໍ່ດົນມານີ້, ຄ້າຍເກົ່າທະຫານຝຣັ່ງໄດ້ຖືກໂອນມາຢູ່ໃນຄວາມຮັບຜິດຊອບຂອງພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ຂອບໃຈຂ່າວຈາກ ເງິນຫຼົງ ສິດພູວົງ. ມາຕິດຕາມກັນທີ່ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງນາກາຍ ຮ່ວມກັບປະຊາຊົນສ້ອມແປງເສັ້ນທາງໄປບ້ານນາຕານ ເມືອງນາກາຍ ແຂວງຄຳມ່ວນ. ໃນວັນທີ 13 ສິງຫາ 2025 ນີ້, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງນາກາຍ ແຂວງຄຳມ່ວນ ພ້ອມພະນັກງານຫ້ອງການອ້ອມຂ້າງເມືອງ, ສະມາຄົມລົດໂດຍສານ ແລະ ປະຊາຊົນບ້ານກວນ ສ້ອມແປງເສັ້ນທາງໄປບ້ານນາຕານ ເມືອງນາກາຍ ແຂວງຄຳມ່ວນ. ນຳພາໂດຍທ່ານ ຕຽງຄຳ ມູນໂນລາດ ຄະນະປະຈຳພັກເມືອງ, ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງນາກາຍ ແຂວງຄຳມ່ວນ. ມີແຮງງານເຂົ້າຮ່ວມທັງໝົດຢູ່ທີ່ 102 ຄົນ, ຍິງ 23 ຄົນ, ໄດ້ອອກແຮງງານສ້ອມແປງທາງບ່ອນທີ່ວ່າເປ່ເພ ແຕ່ທາງລົງພູນາດ່ານ ຫາບ້ານນາຕານ ເມືອງນາກາຍ ແຂວງຄຳມ່ວນ. ຈຸດທີ່ເປ່ເພແມ່ນມີຂຸມເລິກຈາກໄພທຳມະຊາດ, ເນື່ອງຈາກວ່າມີຝົນຕົກໜັກໃນໄລຍະທີ່ຜ່ານມາ, ເຮັດໃຫ້ດິນເຊາະເຈື່ອນ, ທາງຂາດ ແລະ ດິນເຈື່ອນລົງຖົມທາງເພື່ອແປງໃຫ້ຮາບພຽງນັ້ນ ແລະ ຄືນສູ່ປົກກະຕິ. ມີທັງໝົດຈຸດທີ່ວ່າໄດ້ແປງທາງເອົາຫີນມາຖົມບ່ອນທີ່ວ່າມີຂຸມເລິກ ແລະ ແປງຂົວສອງຂົວ ທີ່ວ່າໄດ້ມີໄມ້ ແລະ ກໍດິນເຈື່ອນທັບຖົມໃນຄອງລະບາຍນ້ຳ ເພື່ອເຮັດໃຫ້ການສັນຈອນໄປມານີ້ມີຄວາມສະດວກສະບາຍຂຶ້ນນັ້ນເອງ. ຂອບໃຈຂໍ້ມູນຈາກຄະນະຄວບຄຸມໄພພິບັດຂັ້ນເມືອງ. ມາຕິດຕາມຂ່າວສຸດທ້າຍໄປພ້ອມໆກັນໃນລາຍການຂອງພວກເຮົາ, ຄືວ່າເມືອງອາດສະພອນທອງ ຈັດພິທີປ່ອຍກະປູແດງຄືນສູ່ທຳມະຊາດ. ຂໍອະໄພທ່ານຜູ້ຊົມ, ເມືອງອາດສະພອນຈັດພິທີປ່ອຍກະປູແດງຄືນສູ່ທຳມະຊາດ. ວັນທີ 14 ສິງຫາ 2025 ເມືອງອາດສະພອນ ແຂວງສະຫວັນນະເຂດ ໄດ້ຈັດພິທີປ່ອຍກະປູແດງຄືນສູ່ທຳມະຊາດ ໂດຍປະສານສົມທົບກັບບັນດາກົມກອງ, ຫ້ອງການຕ່າງໆອ້ອມຂ້າງເມືອງ, ເຂົ້າຮ່ວມຂອງທ່ານ ບຸນລັດ ລໍບັນຍິນ ເລຂາບໍລິຫານງານພັກເມືອງ, ມີແຂກທີ່ຖືກເຊີນຈາກເມືອງອ້ອມຂ້າງ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ສຳລັບການຈັດກິດຈະກຳການປ່ອຍກະປູແດງໃນຄັ້ງນີ້ ແມ່ນສືບຕໍ່ການສະເຫຼີມສະຫຼອງປີທ່ອງທ່ຽວລາວທີ່ສຳຄັນອີກຄັ້ງໜຶ່ງ, ເຊິ່ງວ່າໄດ້ຈັດຂຶ້ນເປັນຄັ້ງທີສອງ ແລະ ເປັນແຫ່ງທີສອງຂອງເມືອງ. ໃນຄັ້ງທີໜຶ່ງແມ່ນໄດ້ຈັດຢູ່ທີ່ວັດປ່າບ້ານດົງຂັນຄຳ, ສົກປີນີ້ແມ່ນໄດ້ຈັດຂຶ້ນທີ່ວັດປ່າດົງກົກມ່ວງ ບ້ານນາກຸດຈານ. ທັງນີ້ກໍເພື່ອເປັນການອະນຸລັກຮັກສາການຂະຫຍາຍພັນກະປູແດງ ພ້ອມດ້ວຍສັດປ່ານານາຊະນິດ ບໍ່ໃຫ້ດັບສູນຢູ່ຕາມທຳມະຊາດ. ກະປູແດງທີ່ວ່ານຳມາປ່ອຍໃນຄັ້ງນີ້ມີທັງໝົດຢູ່ທີ່ 636 ໂຕ, ເນື້ອທີ່ດິນລວມທັງໝົດຢູ່ທີ່ 2.5 ກວ່າເຮັກຕານັ້ນເອງ ທີ່ວ່າໄດ້ນຳມາປ່ອຍໃນຄັ້ງນີ້. ຂອບໃຈຂ່າວຈາກມີເດຍລາວນັ້ນເອງທ່ານຜູ້ຊົມເນາະ. ຖືວ່ານີ້ກໍເປັນຂ່າວສານຕ່າງໆທີ່ພວກເຮົາ